ຄວາມວ່າງາມ ແລະ ສະດວກສະບາຍ ຍົກໃຫ້ຫ້ອງນີ້ເລີຍເນາະ. ຄອນໂດສາມຫ້ອງນອນ ເປີດປະຕູເຂົ້າມາກໍລະບຽງດ້ານນອກນີ້ກວ້າງແຮງພີ່ນ້ອງເອີຍ ອາກາດແມ່ນບໍລິສຸດປອດໂປ່ງເອົາແທ້ເອົາວ່າ. ດຽວເຮົາເຂົ້າໄປເບິ່ງດ້ານໃນນຳກັນເນາະ. ບອກໄວ້ເລີຍວ່າປະຕູນີ້ທັນສະໄໝແຮງລູກຄ້າເນາະ. ກ່ອນຈະເຂົ້າມາກໍມີການສະແກນເນາະ ມາສເຕີກາດຂອງເຮົາ ສະແກນລາຍນິ້ວມື ໃສ່ລະຫັດ ຈຶ່ງສາມາດເຂົ້າໄປດ້ານໃນໄດ້. ບອກໄວ້ເລີຍວ່າປອດໄພ ແລ້ວກໍສະດວກສະບາຍເນາະ. ເປີດປະຕູປຸບ ດອກໄຟຮຸ່ງອັດຕະໂນມັດເລີຍເນາະ. ກໍດ້ານຂ້າງຂວາມືກໍຈະເປັນຫ້ອງຄົວ. ຫ້ອງຄົວນີ້ບອກໄວ້ເລີຍວ່າກວ້າງ ແລ້ວກໍໃຫຍ່ແຮງເນາະພີ່ນ້ອງເນາະ. ເຂົ້າມາດ້ານໃນກໍຈະເປັນຫ້ອງຮັບແຂກ ບອກໄວ້ເລີຍວ່າກວ້າງອະລັງການງານສ້າງກັນໄປເລີຍ. ເຂົ້າມາຮອດກໍນັ່ງໂຊຟາ ກໍຈະເຫັນຈໍບັກໃຫຍ່ໆເລີຍເນາະ. ມີໝູ່ມີຄູ່ມານັ່ງນີ້ກໍໃຫຍ່ກວ້າງແຮງເນາະ. ຄອບຄົວບໍ່ຈັ່ງຊີ້ກໍສະດວກສະບາຍເລີຍ. ບັດນີ້ເຮົາມາເບິ່ງດ້ານຊ້າຍມືເນາະ ກໍຈະມີໜຶ່ງຫ້ອງນອນ ສອງຫ້ອງນອນ ແລ້ວກໍສາມຫ້ອງນອນເນາະ ຢູ່ເບື້ອງນີ້ນະ. ກໍໂຕນີ້ຈະເປັນຫ້ອງທີສາມ ສ່ວນນີ້ກໍຈະເປັນສະວ່າຍນ້ຳ. ດຽວເຮົາມາເບິ່ງຫ້ອງນອນທີໜຶ່ງກັນໄປເລີຍເນາະ. ຫ້ອງນອນທີໜຶ່ງບອກໄວ້ເລີຍວ່າກວ້າງຂວາງ ແລ້ວກໍໃຫຍ່ແຮງເນາະ. ມີບ່ອນແຕ່ງນົງແຕ່ງໜ້າ ມີຈໍທີວີ ແລ້ວກໍມີບ່ອນນອນ. ອອກດ້ານນອກກໍຈະຊົມກັບລະບຽງ ແລ້ວກໍວິວຕ່າງໆ ບອກໄວ້ເລີຍວ່າງາມແຮງເນາະ. ແລະ ເຊັ່ນເດີມເຊັ່ນເຄີຍເນາະ ກໍຈະມີບ່ອນອ່ານໜັງສືໃນທຸກຫ້ອງເລີຍ ມີເໝືອນກັນໝົດເລີຍເນາະ. ອ່ານໜັງສືກໍບອກໄວ້ເລີຍວ່າຄັກ ແລ້ວກໍຄັກແຮງເນາະ. ເຊິ່ງພາຍໃນຫ້ອງກໍຈະມີເອີ້ນວ່າຫ້ອງນ້ຳສ່ວນຕົວເອງເນາະ. ພິເສດຫ້ອງນີ້ກໍຈະມີຫ້ອງນ້ຳເປັນຫ້ອງນ້ຳແຂກ ເວລາແຂກມາຢາມບໍ່ຈັ່ງຊີ້ເນາະ. ແຕ່ວ່າຫ້ອງນ້ຳນີ້ບອກໄວ້ເລີຍວ່າຫຼູຫຼາແຮງ ເຄື່ອງໃຊ້ໄຟຟ້າຈາກເຢຍລະມະນີເນາະ ແລ້ວກໍເທັກໂນໂລຢີນີ້ຈາກຍີ່ປຸ່ນ ແລ້ວກະຫີນອ່ອນເນາະ ຈາກອີຕາລີ. ບອກໄວ້ເລີຍວ່າງາມ ພວກແວ່ນພວກຫຍັງກະງາມແຮງໝົດເລີຍ. ລະບົບຊັກໂຄກກໍທັນສະໄໝເນາະ ມັນສາມາດທຳຄວາມສະອາດດ້ວຍຕົວຂອງມັນເອງໄດ້. ອອກມາລະບຽງດ້ານນອກ ບອກໄວ້ເລີຍວ່າວິວນີ້ກໍງາມແຮງເນາະ ເຫັນວິວເຫັນທິວທັດ ສະຫວາດຫູສະຫວາດຕາກັນໄປເລີຍເນາະ. ຂຶ້ນມາແລ້ວກໍຈະເຫັນໝົດເລີຍຕົວເມືອງວຽງຈັນເນາະ. ດ້ານຂ້າງກໍຈະມີສະວ່າຍນ້ຳໄວ້ອາບນ້ຳເນາະ. ເຂົ້າມາດ້ານໃນກໍກວ້າງ. ນີ້ຈະເປັນໂຕະກິນເຂົ້າ. ຕໍ່ມາເຮົາມາເບິ່ງຫ້ອງນອນຫ້ອງທີສອງເນາະ. ກ່ອນຈະເຂົ້າຫ້ອງນອນທີສອງກໍເບິ່ງກັນໄປເລີຍເນາະ. ຫ້ອງນອນທີສອງນີ້ບອກໄວ້ເລີຍກໍກວ້າງເນາະ ກໍຈະມີຕູ້ໃສ່ເສື້ອຜ້າເວລາເຂົ້າມາເນາະ. ນີ້ໃສ່ເສື້ອຜ້າຕ່າງໆເນາະ ຕາກເຄື່ອງຕາກຂອງບໍ່ ໃສ່ເສື້ອຜ້າຂອງເຮົາເນາະ. ຕຽງກໍນຸ້ມ ນຸ້ມງາມນຸ້ມຄັກເນາະ. ຫ້ອງນີ້ກວ້າງໃຫຍ່ ແລ້ວກະຄັກແຮງນະ. ທີ່ສຳຄັນຜູ້ຍິງເຮົາຂາດບໍ່ໄດ້ເລີຍເນາະ. ນີ້ບ່ອນແຕ່ງນົງແຕ່ງໜ້າສຳລັບແມ່ໆສາວໆທັງຫຼາຍເນາະ. ຫ້ອງນີ້ກວ້າງແຮງເນາະ ເອີ້ນວ່າຢູ່ເປັນຄອບຄົວບໍ່ຈັ່ງຊີ້ ເອີ້ນວ່າກໍຄັກແຮງເນາະ. ບັດນີ້ເຮົາມາເບິ່ງດ້ານນອກເນາະ ໄຂປະຕູຈວດມາດ້ານນອກກໍເຈີກັບວິວທຳມະຊາດທິວທັດຕ່າງໆເນາະ. ກໍຈະມີກໍນົງກອກນ້ຳ ບ່ອນຊັກຜົງຊັກຜ້າຕ່າງໆເນາະ. ວິວນີ້ກໍງາມແຮງ ເອີ້ນວ່າວິວນີ້ບອກໄວ້ເລີຍວ່າງາມແຮງເລີຍເນາະ. ອາກາດຕ່າງໆ ບອກໄວ້ເລີຍວ່າເຫັນທັງໝົດເລີຍນະຄອນຫຼວງເນາະ ແລ້ວກໍເຫັນທັງບຶງທາດຫຼວງພ້ອມ. ວິວນີ້ກໍບອກໄວ້ເລີຍວ່າງາມຄັກງາມແນ່ຢ່າງແທ້ແນ່ນອນເນາະ. ອາກາດກໍບໍລິສຸດ. ບັດນີ້ເຮົາເຂົ້າມາເບິ່ງຫ້ອງນອນທີສາມກັນໄປເນາະ. ເຂົ້າມາເບິ່ງດ້ານໃນກັນເລີຍ. ເຂົ້າມາກໍຈະມາພົບຫ້ອງນ້ຳຢູ່ເບື້ອງຊ້າຍມືເນາະ. ຫ້ອງນ້ຳນີ້ກໍກວ້າງຂວາງ ມີບ່ອນອາບນ້ຳໃຫ້ພ້ອມເນາະ. ສ່ວນນ້ຳນີ້ສະອາດແຮງເນາະ ສາມາດກິນໄດ້ເລີຍ. ນ້ຳນີ້ນະສະອາດແຮງເນາະ. ມີລະບົບນ້ຳອົມນ້ຳອຸ່ນເດີ. ຍາມໜາວກໍຫາຍຫ່ວງເລີຍ ອາກາດໜາວເນາະ ກໍສາມາດອາບໄດ້ຫ້ອງນີ້. ສ່ວນສຳລັບພາຍໃນຫ້ອງກໍກວ້າງແຮງເນາະ ຕຽງກໍນຸ້ມຈົນຢາກນອນພຸ້ນແຫຼະເນາະ. ຣີວິວມາຮອດນີ້ກໍຊິໝົດເວລາແລ້ວ. ຝາກໄວ້ເດີ ສຳລັບຄົນໃດທີ່ສົນໃຈຄອນໂດອາພາດເມັນເນາະ ຕິດຕໍ່ມາຫາເຮົາໄດ້ເນາະ. ຫ້ອງກວ້າງ ຫ້ອງງາມ ຫ້ອງຫຼູ ຫ້ອງຫຼາແບບນີ້. ຄົນໃດຕ້ອງການສົນໃຈໃນເລື່ອງຂອງຄອນໂດທີ່ວ່າລັກຊູຣີ ຄວາມເປັນສ່ວນຕົວ ມັກໃນເລື່ອງຂອງຄວາມສະດວກສະບາຍ ຢ່າພາດຄອນໂດນີ້ເລີຍ. ບອກໄວ້ເລີຍວ່າຈະບໍ່ຜິດຫວັງຢ່າງແທ້ແນ່ນອນ. ຝາກໄວ້ເດີ ສຳລັບຄົນໃດທີ່ສົນໃຈເນາະ ຝາກເບີໂທໄວ້ເລີຍ.